ພະຍານາກ ນ້ຳມັນຈະເປັນສີຂຽວເດ້ພີ່ນ້ອງ. ອົງພະຍາສອງອົງ. ນີ້ຮອດແລ້ວ ວັດປ່າມະຫາໂຊກ ສັງວານພວງສະຫວັນ ນີ້ພີ່ນ້ອງ ວັດປ່າມະຫາໂຊກ ຮອດແລ້ວເນາະ ກໍຊິມີສະພານເດີນ. ສະພານແດງເນາະ ຄືຢູ່ໄທແຕ່ສະພານແດງ ນີ້ເປັນສະນ້ຳ. ຈຸດທູບກ່ອນໄໝໝູ່? ສະບາຍກ່ອນບໍ່? ຈະພໍຫຍັງ? ໄຫວ້ພະຂໍພອນນຳກັນພີ່ນ້ອງ ຖືກຫວຍລາງວັນທີ 1 ນະ. ຄົນກໍຫຼາຍຢູ່ເນາະ ຍັງເຊົ້າຢູ່ຊ່ວງນີ້ ປະມານ 8 9 ໂມງ. ຕໍ່ພີ່ນ້ອງ ໄຫວ້ໄປແລ້ວອົງໜຶ່ງເນາະ ຍັງອີກສາມອົງ ສີ່ອົງພະຍານາກ ສະພານງາມພີ່ນ້ອງ. ພະຍານາກຢູ່ຝັ່ງພຸ້ນເນາະ. ອົງພະ ໄຫວ້ຕໍ່ພີ່ນ້ອງ ອົງທີສອງ ບູຊາ. ຢືນຫັ້ນແລ້ວ ຢືນຫັ້ນແຫຼະ. ທຳທານກັນພີ່ນ້ອງ ໄຫວ້ພະ. ນີ້ເພິ່ນກຳລັງໄຫວ້ຢູ່ ອະທິຖານກັນເດີພີ່ນ້ອງ. ພະທຸດົງອົງ ນີ້ເປັນພະທຸດົງເນາະ. ໄປໄຫວ້ພະອົງສອງອົງພໍ ອົງໜຶ່ງພໍແລ້ວ ບໍ່ໄຫວ້ກໍໄດ້ ອົງໜຶ່ງບໍ່ໄຫວ້ກໍບໍ່ພໍ. ເອົາອົງນີ້ກໍໄດ້ ເພາະ ເຂົາໃຫ້ມາແຄ່ຄົນດຽວເອງໄດ໋ ແຄ່ຄົນດຽວ ຄູ່ຄົນດຽວ ວ່າຄົນດຽວ ເອົາ ເອີ ມີກະທ່ອມ ແບ່ງກັນກໍໄດ້ ແບ່ງເຄິ່ງກໍໄດ້. ມາໃສ່ ໄຫວ້ພະ ມາອົງໜຶ່ງຕໍ່ພີ່ນ້ອງ ເອົາລະ ອົງພະຕົວນີ້ ອົງໃຫຍ່. ໜັງເປັນພະຍານາກເນາະ ຟັງ ມັນເປັນພະຍານາກ. ວິວງາມພີ່ນ້ອງ ຢູ່ຝັ່ງນີ້ມັນຈະເປັນສູງໆ ເປັນໂນນເນາະ ກໍສວຍງາມເລີຍນະ. ອົງພະມັນກໍຊິເດີນວົນມາຝັ່ງນີ້ເນາະ ເດີນວົນມາຕາມ ເດີນວົນເນາະ ວົນອອກມາຝັ່ງນີ້. ເດີນວົນມາຝັ່ງພະຍານາກພີ່ນ້ອງ. ໄຫວ້ອົງພະຍານາກຄະລາດ ເປັນຊຸມງາມເດ້ ຊຸມນ້ອຍພີ່ນ້ອງ ນັ່ງຈິບກາເຟເຢັນໆນະ ຈິບກາເຟຮ້ອນໆ ຈິບກາເຟເຢັນໆ ມັນຮ້ອນເດ້ຢູ່ນີ້. ຝັ່ງນີ້ກໍຈະມີພະຍານາກອົງໃຫຍ່ພີ່ນ້ອງ ສອງອົງ ມີນ້ຳຕົກພີ່ນ້ອງ ນ້ຳສີເດ້ຢູ່ນີ້ ໂອ້ ງາມພີ່ນ້ອງ. ມາ ມີນ້ຳຕົກພີ່ນ້ອງ ນ້ຳສີ ນ້ຳຂຽວເລີຍ ປາຍັງຢູ່ນ້ຳຂຽວໆ ມັນບໍ່ຕາຍບໍ່ປາ ນີ້ກໍຍ້ອມສີເອົານະ ມັນເປັນສີເອົານະ ປາພ້ອມເດ້ເນາະ. ບໍ່ຕາຍບໍ່ປານີ້ ຂຽວ. ເປັນສວນ ກາງເປັນສວນພີ່ນ້ອງ ງາມຢູ່ເດ້ ປາ ປາເງິນປາທອງ ໃຫຍ່ເດ້ປາ ບໍ່ຕາຍເນາະປານີ້ ຢູ່ໃນນ້ຳ ນ້ຳສີ. ນີ້ພີ່ນ້ອງ ອົງພະຍານາກ ຂໍພອນກັນພີ່ນ້ອງ ຂໍໃຫ້ຖືກຫວຍ ງວດຊິມາເນາະ ເລກຫວຍຫົກໂຕເດ້ພີ່ນ້ອງ ເລກຫົກໂຕເນາະ. ອົງພະຍານາກ ນ້ຳມັນເປັນສີຂຽວເດ້ແມ່. ອົງພະຍານາກສອງອົງ. ອົງໃຫຍ່ເດ້ພີ່ນ້ອງ. ມີນ້ຳຕົກພ້ອມຕົງນີ້ເນາະ ມີນ້ຳຕົກ ມີປາພີ່ນ້ອງ. ອັນນີ້ເປັນສະພານຂ້າມແມ່ນ້ຳນ້ອຍ ແມ່ນ້ຳຕົກ ອົງພະຍານາກເພິ່ນຢູ່ເນາະ. ອັນນີ້ກໍຊິມີກະທ່ອມ. ມີທະເລເຫັນເລີຍ. ເປັນທາງອອກເນາະ ຟັງ ຫຼືຊິອອກທາງໃດກໍໄດ້ ເຂົ້າທາງໃດກໍໄດ້ພີ່ນ້ອງ. ກໍຊິເດີນອອກ ອັນນີ້ຄືໂຄມ ຄືຫຍັງບໍ່ແມ່ນເນາະ. ສະພານນີ້ກໍຍາວຢູ່ເດ້. ອັນນັ້ນກໍຊິເປັນອົງພະເນາະ. ອອກມາທາງນີ້ເນາະພີ່ນ້ອງ. ເອົາມາໃສ່ຄອງໃຫຍ່ຕົວນີ້ເນາະ. ໂອເຄເນາະພີ່ນ້ອງ ຂໍຈົບຄລິບພຽງສ່ຳນີ້ ຄລິບໜ້າພົບກັນໃໝ່ ຢ່າລືມກົດໄລ ກົດແຊ ກົດ Subscribe ເດີພີ່ນ້ອງ ບາຍບາຍ ສະບາຍດີ.